ເງິນເຟີ້ລາວເດືອນພຶດສະພາກັບມາຢູ່ລະດັບໜຶ່ງຕົວເລກ. ສູນສະຖິຕິແຫ່ງຊາດ ກະຊວງການເງິນ ໄດ້ອອກບົດລາຍງານສະພາບອັດຕາເງິນເຟີ້ເດືອນພຶດສະພາ 2026 ລະບຸວ່າ ອັດຕາເງິນເຟີ້ຂອງ ສປປ ລາວ ເດືອນພຶດສະພາ ເໜັງຕີງເພີ່ມຂຶ້ນຊ້າກວ່າເດືອນຜ່ານມາ ຢູ່ລະດັບ 9% ຈາກລະດັບ 10.2% ໃນເດືອນເມສາ. ເພີ່ມຂຶ້ນຫຼາຍກວ່າໝູ່ແມ່ນໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ ເພີ່ມຂຶ້ນ 20.4%, ຮອງມາແມ່ນໝວດຄົມມະນາຄົມ ແລະ ຂົນສົ່ງ ເພີ່ມຂຶ້ນ 15.5%, ໝວດການສຶກສາເພີ່ມຂຶ້ນ 12.3%, ໝວດຮັກສາສຸຂະພາບ ແລະ ຢາເພີ່ມຂຶ້ນ 12%. ຢ່າງໃດກໍຕາມ, ເມື່ອສົມທຽບລະດັບການປ່ຽນແປງຂອງລາຄາສິນຄ້າກັບເດືອນພຶດສະພາກັບເດືອນເມສາ ເຫັນວ່າຫຼຸດລົງ 0.5%. ຫຼຸດລົງຫຼາຍກວ່າໝູ່ແມ່ນໝວດຄົມມະນາຄົມ ແລະ ຂົນສົ່ງ ຫຼຸດລົງ 6.3%, ຮອງມາແມ່ນໝວດສິນຄ້າ ແລະ ບໍລິການອື່ນໆ ຫຼຸດລົງ 2.1%. ສາເຫດທີ່ພາໃຫ້ອັດຕາເງິນເຟີ້ເດືອນພຶດສະພາ 2026 ເພີ່ມຂຶ້ນຊ້າກວ່າເດືອນຜ່ານມາ, ຕົ້ນຕໍແມ່ນມາຈາກສະພາບການປ່ຽນແປງຂອງລາຄານ້ຳມັນເຊື້ອໄຟພາຍໃນປະເທດ ມີການປັບລາຄາລົງ, ບວກກັບອັດຕາແລກປ່ຽນທີ່ມີສະຖຽນລະພາບ. ສຳລັບລາຄານ້ຳມັນເຊື້ອໄຟພາຍໃນປະເທດເດືອນພຶດສະພາ 2026 ວັນທີ 1 ຫາ 25 ມີການປັບລາຄານ້ຳມັນເຊື້ອໄຟສີ່ຄັ້ງ, ໃນນັ້ນມີນ້ຳມັນແອັດຊັງປັບຂຶ້ນສອງຄັ້ງ ແລະ ປັບລົງສອງຄັ້ງ, ນ້ຳມັນກາຊວນປັບລົງສີ່ຄັ້ງ. ເມື່ອສັງເກດລາຄານ້ຳມັນເຊື້ອໄຟເດືອນພຶດສະພາທຽບກັບເດືອນເມສາທີ່ຜ່ານມາ, ສະເລ່ຍລາຄານ້ຳມັນແອັດຊັງທຳມະດາປັບຈາກ 44,483 ກີບຕໍ່ລິດ ມາເປັນ 34,776 ກີບຕໍ່ລິດ, ຫຼຸດລົງ 14.1%. ນ້ຳມັນກາຊວນໄດ້ປັບຈາກ 48,619 ກີບຕໍ່ລິດ ມາເປັນ 37,662 ກີບຕໍ່ລິດ, ຫຼຸດລົງ 22.5%. ພ້ອມກັນນັ້ນ, ມີບາງລາຄາສິນຄ້າກໍໄດ້ປັບຫຼຸດລົງຕາມຕົ້ນທຶນການຂົນສົ່ງ, ເຊັ່ນ ຄ່າປີ້ລົດເມດ່ວນ VIP ວຽງຈັນ-ປາກເຊ ຈາກ 500,000 ກີບຕໍ່ຄົນຕໍ່ຖ້ຽວ ມາເປັນ 450,000 ກີບຕໍ່ຄົນຕໍ່ຖ້ຽວ. ສຳລັບອັດຕາແລກປ່ຽນໃນໄລຍະວັນທີ 4 ຫາ 20 ພຶດສະພາ 2026 ທຽບກັບໄລຍະດຽວກັນກັບເດືອນຜ່ານມາ, ເຫັນວ່າເງິນກີບແຂງຄ່າເລັກນ້ອຍ, ຄື ອັດຕາແລກປ່ຽນເງິນກີບທຽບກັບໂດລາ ຈາກ 22,086 ກີບຕໍ່ໂດລາ ໃນເດືອນເມສາ ເປັນ 21,954 ກີບ ຕໍ່ໂດລາໃນເດືອນພຶດສະພາ 2026. ສ່ວນອັດຕາແລກປ່ຽນເງິນກີບທຽບກັບບາດແມ່ນຈາກ 683 ກີບຕໍ່ບາດ ມາເປັນ 682 ກີບຕໍ່ບາດ. ເມື່ອມາສັງເກດອັດຕາເງິນເຟີ້ສິນຄ້າພາຍໃນ, ເຊິ່ງຄິດໄລ່ຈາກ 230 ລາຍການກວມເອົາ 47.4% ຂອງລາຍການສິນຄ້າທັງໝົດ ແລະ ກວມເອົານ້ຳໜັກ 69.3%, ອັດຕາເງິນເຟີ້ສິນຄ້າພາຍໃນເດືອນພຶດສະພາ 2026 ຢູ່ໃນລະດັບ 8.5%. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.